ມື້ນີ້ກະຍັງເຂົ້າຮົ້ວເຂົ້າສວນຄືເກົ່າ ຕໍ່ເນື່ອງພີ່ນ້ອງ. ແຕ່ວ່າມື້ນີ້ເຮົາມາເບິ່ງພືດຜັກ ທັງກິນໝາກກິນໃບ. ໄປເບິ່ງກັນເລີຍ. ອັນນີ້ກະແມ່ນໝາກນັດສັບປະລົດເນາະພີ່ນ້ອງເນາະ. ສວນໝາກນັດເຮົາກະເລີ່ມຮົກແລ້ວເດ້ ແຕ່ວ່າອອກໝາກດີໆ ພີ່ນ້ອງ ເກືອບທຸກຕົ້ນລະ. ແຕ່ວ່າໝາກຍັງນ້ອຍຢູ່ເນາະ. ພາຍໃນທ້ອງເດືອນ 4 ນີ້ກະໜ້າຈະວ່າ ແຕ່ບໍ່ຮັບປາກ ຈະເສຍຫຍ້າໃສ່ຝຸ່ນ ຖ້າຝົນຕົກມາອີກລອບໜຶ່ງ. ສ່ວນຫຼາຍກະຖືວ່າໂອເຄຢູ່ເນາະ ເປັນໝາກ ອອກໝາກສ່ວນຫຼາຍ ເກືອບຢາກທຸກຕົ້ນເລີຍລະ. ແຕ່ວ່າຕົ້ນທີ່ບໍ່ທັນຖອກກະໜ້າຈະເປັນນີ້ ກຳລັງຈໍຈອນເຂົ້າມາລະ ເຫັນແວວລະ. ກະອອກພ້ອມກັນຫຼາຍກະບໍ່ດີ ມັນຊິກິນບໍ່ທັນເນາະ. ກະຖືວ່າບໍ່ຮົກ ແລ້ວກະບໍ່ແປນ ແລ້ວກະເນື່ອງຈາກວ່າບ້ານເຮົາກະດິນບໍ່ອຸດົມສົມບູນປານໃດ ກະສ່ຳນີ້ແຫຼະ ປູກພໍໄວ້ໄດ້ກິນ ໄດ້ເຮັດຝຸ່ນ ອາດຈະເຮັດນ້ຳໝັກໝາກນັດເນາະ. ອັນນີ້ກະແມ່ນໃບຂີ້ຫູດ ໃບໝາກກູດ ພັນບໍ່ມີໜາມເດີ. ເຮົາກະສັ່ງຊື້ມາຈາກພີ່ນ້ອງບ້ານເຮົາຄືກັນ ພີ່ນ້ອງເພື່ອນບ້ານເຮົາ ເປັນພັນໄຮ້ໜາມ ເປັນໝາກແລ້ວ. ດຽວພໍ່ໃຫຍ່ແສງຊິປິດອອກ ປີກາຍປະໝາກໄວ້ ບໍ່ຄ່ອຍຖອດດອກ ບໍ່ຄ່ອຍຖອດໃບ ອອກໄປໂລະໆເລື້ອຍໆ ເນາະ. ກະຖືວ່າຕົ້ນຍັງສົມບູນຢູ່ ເນື່ອງຈາກວ່າຝົນຕົກກຳລັງສອງເທື່ອສາມເທື່ອ ກະແຕກຍອດດີພີ່ນ້ອງ. ຖ້າວ່າຕ້ອງການຕັດໃບນີ້ກະຊິປະມານອີກ 1 ເດືອນ ອາດຊິຕັດໄດ້ລະ ແຕ່ວ່າຮັກສາຊົງພຸ່ມກ່ອນພີ່ນ້ອງ. ໜ້າຈະເພີ່ມຝຸ່ນຄອກ ແລ້ວກະປຸ໋ຍສາບເຂົ້າໄປ ປິດດອກອອກພີ່ນ້ອງ. ອັນນີ້ກະສົ້ມໂອ ຄິດວ່າຊິເອົາໃບບັກກູດນີ້ແຫຼະມາສຽບຍອດ ແຕ່ກະຍັງບໍ່ທັນມີເວລາ ເນື່ອງຈາກວ່າພາລະກິດເລັກໆນ້ອຍໆນີ້ແຫຼະ ແຕ່ວ່າມັນຫຼາຍ. ອັນນີ້ກະເພກາ ຫຼືວ່າບາກດິນໄມ້ ກະຖືວ່າລອດເນາະ. ຄາດວ່າຕົກເດືອນ 4 ແລ້ວລອດແລ້ວ ຄິດວ່າເປັນຫ່ວງຢູ່ ຄິດວ່າຊິບໍ່ລອດ. ອັນນີ້ກະສະຕໍເດີພີ່ນ້ອງເດີ ບໍ່ແມ່ນສະຕໍເບີຣີເດີ ສະຕໍທີ່ເຮົາກິນໝາກ ເອົາໄປຜັດໄປກິນກັບນ້ຳແຈ່ວກະປິບໍ່ ຫຼືກິນກັບຕຳສົ້ມໝາກຫຸ່ງ ແຊບໆນັ້ນແຫຼະ. ເປັນໄມ້ເຂດຮ້ອນພີ່ນ້ອງ ແຕ່ວ່າພໍ່ໃຫຍ່ແສງກະລອງຟືນໆເບິ່ງ ທົດລອງໄປຫຼາຍໆຢ່າງ ລອງມາປູກເບິ່ງ ລອງມາປູກເບິ່ງ ແລ້ວກະເປັນຕົ້ນພັນທາງໂຄງການເພິ່ນໃຫ້ຄືກັນ ມາຈາກປະເທດເພື່ອນບ້ານເຮົາຄືກັນ. ອັນນີ້ແມ່ນຕົ້ນຂີ້ຫູດຄືກັນ ພັນດຽວກັນພີ່ນ້ອງ ແຕ່ວ່າຕົ້ນນີ້ອາຍຸ 8 ເດືອນພຸ້ນ ສອງສາມຕົ້ນຂຶ້ນມາເທິງພຸ້ນ ກະຖືວ່າລອດແລ້ງ ບໍ່ໄດ້ໃຫ້ນ້ຳຈັກບາດເລີຍ ແລ້ງນີ້ ກະຖືວ່າລອດເນາະ ເພາະວ່າຕົ້ນຕໍມັນຈະເປັນຕົ້ນຕໍທີ່ແຂງແຮງ ຕົ້ນຕໍສົ້ມໂອພີ່ນ້ອງ ພໍ່ໃຫຍ່ແສງຕໍ່ເອງ ສຽບເອງ ແລ້ວກະເອົາມາປູກເບິ່ງ. ແລ້ວກະມີໝາກນັດສັບປະລົດທີ່ປູກໄປປີກາຍ ກະບໍ່ຄ່ອຍງາມປານໃດ ແຕ່ວ່າກະຊິປະມານນີ້ນີ້ແຫຼະ ແຖວໆພໍ່ໃຫຍ່ແສງ ບໍ່ຄ່ອຍຫວືຫວາປານໃດ ແຕ່ກະປູກ ໜຶ່ງກະເພື່ອຮັກສາໜ້າດິນ ບໍ່ໃຫ້ດິນໄຫຼ ແລ້ວກະປູກສັບກັບແຖວກາເຟ ກາເຟກະລອດແດ່ບໍ່ລອດແດ່ ເບ້ຍທີ່ຢູ່ໃນສວນເຮົາຫັ້ນລະ ສວນກ້າເຮົາ ຈະເອົາມາເສີມເຕີມຂຶ້ນ. ອັນນີ້ກະເປັນຕົ້ນໄມ້ທຳມະຊາດ ແຕ່ວ່າພໍ່ໃຫຍ່ແສງປູກເອົາໄວ້ເຮັດຮົ່ມເງົາກາເຟ ກະຖືວ່າການຈະເລີນເຕີບໂຕກະດີຢູ່. ມາຕິດຕາມກັນ ປີນີ້ກະຊິເສີມເຂົ້າອີກປະມານ ຖ້າຫາກຫາແນວພັນໄດ້ກະປະມານ 400 ເບ້ຍ ທີ່ຕາມເນື້ອທີ່ ເພາະວ່າເຮົາກະປູກຢູ່ 3 ຄູນ 7 ແມັດເນາະ 4 ແມັດຄູນ 7 ແມັດ ກະຊິປູກຕົ້ນໄມ້ກິນໝາກສັບກາງອີກບາດໜຶ່ງ ກະຖືວ່າເຕີບໂຕ ຈະເລີນເຕີບໂຕດີ. ແຕ່ຖ້າຫາກວ່າໝາກໄມ້ຊະນິດອື່ນເຮົາໃຫຍ່ຂຶ້ນ ເຮົາກະອາດຈະຕັດແຕ່ງໄປຕາມຄວາມເໝາະສົມ. ເນາະ ຄລິບນີ້ກະຍາວແລ້ວພີ່ນ້ອງ ເອົາໄວ້ສ່ຳນີ້ກ່ອນ ສຳລັບການມາຈອບຮົ້ວຈອບສວນ ດົນແລ້ວບໍ່ໄດ້ມາ ອັນນີ້ກໍເສຍຫຍ້າໄປຫວ່າງກຸມພາ ແຕ່ວ່າຫຍ້າກໍຂຶ້ນໄວສົມຄວນຢູ່ເນາະ. ຂໍໃຫ້ທຸກຄົນມີຄວາມສຸກໃນການປູກການຝັງ ການເຮັດ. ຖ້າເຫັນພໍ່ໃຫຍ່ແສງເດີ ຖ້າມັກກະຄືເກົ່າ ກົດໄລ ຖ້າໃຊ້ກະຄອມເມັນ ກົດແຊກັນອອກໄປ ກົດຕິດຕາມພໍ່ໃຫຍ່ແສງໄວ້ ເພື່ອເບິ່ງເທັກນິກເລັກໆນ້ອຍໆ ທີ່ພໍ່ໃຫຍ່ແສງຊິມານຳສະເໜີ ອາດຈະເປັນເຄັດການຄິດ ການປູກ ການຮັກສາພືດພັນຊະນິດຕ່າງໆ ທີ່ພໍ່ໃຫຍ່ແສງທະຍອຍລົງໄປໃຫ້ເບິ່ງ. ບາຍ.